ມື້ນີ້ວັນທີ 30 ເດືອນ 3 ປີ 2022 ພາເພັງ ພາພອນ ພາໄພ ມາຮັບນ້ອງສາວທີ່ເດີນທາງມາແຕ່ເມືອງລາວໂດຍສາຍການບິນສິງກະໂປ SQ336. ທຳມະດາຍົນນີ້ກໍບອກວ່າຊິມາຮອດປາຣີໃນ 7 ໂມງເຄິ່ງ ແລ້ວດຽວນີ້ນາຊານາງບອກວ່າ 9 ໂມງຈະມາຮອດ. ໂອ້ ໄດ້ລໍຖ້າເປັນຊົ່ວໂມງເຄິ່ງ. ຄົນກໍບໍ່ຫຼາຍປານໃດ ແຕ່ວ່າ ໃສ່ເຈັດຄົນຄືມີເທົ່ານີ້ໜຶ່ງ. ຮະ? ຮອດແລ້ວເດີພີ່ນ້ອງນີ້ນະ ຂ້ອຍຊິລົງຢູທູບ ຢູທູບຂ້ອຍເດ້ ຂ້ອຍເຮັດຢູທູບເດ້ ຂ້ອຍຢູ່ເຮັດຢູທູບ ເຮັດມາໄດ້ 3 ປີແລ້ວ ຢູທູບ ຢູ່ໃນເຟສບຸກຂ້ອຍມີແຕ່ຢູທູບໝົດລະ ຢູທູບໝົດ ຢູທູບເບີ ສັບຫົວສີໄຄໃຫ້ແດ່. ເອົາເພງລາວໃສ່ ເພງລາວລຸ້ນເກົ່າໆ. ນີ້ເລີຍນີ້ ນີ້ ໂອ້ ເບິ່ງເຮືອນນີ້ ເບິ່ງຊານນີ້ ມີຫ້ອງນ້ຳ. ຮອດແລ້ວເດີ ຮອດແລ້ວເດີນີ້ ໂອ້ ຢູ່ເຮືອນແລ້ວນີ້ ຮອດແລ້ວເດີ ຮອດແລ້ວເດີນີ້ ນີ້ ນີ້. ມື້ແລງຂ້ອຍຊິອອກໄປເຮັດຢູທູບນະ. ນີ້ເດີ ຮອດແລ້ວເດີ ເມືອງຝຣັ່ງ ເປັນຈັ່ງໃດ ໜາວບໍ່ນີ້? ສະບາຍດີ. ໜາວ ຮ້ອນ ໜາວ ໜາວ ຮ້ອນຫຼາຍ ຮ້ອນຫຼາຍ. ພຸ້ນ ອັນນີ້ໜາວແຮງ ອັນນີ້ນີ້ ນີ້ ຕູ້ເດີນີ້ກໍຮອດແລ້ວນີ້ ເມືອງຝຣັ່ງນີ້ ສົດໆ ນີ້ ນີ້ ໂອ້ຍ ຍັງງ່ວງນອນຢູ່ເນາະ ຍັງງ່ວງນອນນອນ. ຮະ ເຢັນອິນແທ້ ນີ້ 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 ເບິ່ງພີ້ນີ້ ບໍ່ງ່ວງນອນ ບໍ່ເມື່ອຍ ບໍ່ຂີ້ຍົນເດີ. ມື້ແລງ ມື້ແລງ ລູກກີ້ຊິເຮັດຢູທູບ ແລ້ວເອົາເພງມ່ວນໆໃສ່. ອັນນີ້ຈິກກີ້ນີ້ເດ້. ຫ້ອງນອນກໍບໍ່ຄັກ ເບິ່ງຫ້ອງນອນນີ້ ຫ້ອງນອນກໍບໍ່ຄັກ ຫ້ອງນອນກໍບໍ່ຄັກ. ແມ່ນໄດ້ຢູ່ຄຽງ ໜາວຄົງຫາຍໄປ ແມ່ນໄດ້ຢູ່ຄຽງ ໜາວຄົງຫາຍ ມີຕູ້ເຢັນນີ້ ໂອ້ ຄັກເລີຍ ຕູ້ເຢັນ. ພຸ້ນ ຫ້ອງໜຶ່ງມີໂທລະທັດພ້ອມອີກ ຄັກເລີຍເນາະ. ໜຶ່ງ ສອງ ສາມຫ້ອງ. ຫ້ອງນີ້ກໍມີໂທລະທັດ. ຫ້ອງນ້ຳ. ຫ້ອງອາບນ້ຳ. ສິງກະໂປຊົ່ວໂມງເຄິ່ງ ອັນນັ້ນຂຶ້ນແລ້ວໃດ ນັ່ງຢູ່ຍົນຫັ້ນນະ ນັ່ງຢູ່ຍົນເກືອບ 2 ຊົ່ວໂມງ ເກືອບ 2 ຊົ່ວໂມງເນາະ ນັ່ງຢູ່ໃນຍົນຫັ້ນນະ. ເຂົາແບບແຈ້ງແຕ່ກີ້ຫັ້ນ ຍົນມາຮອດນີ້ 7 ໂມງວ່າຊັ້ນເດ ບັດມານັ່ງຢູ່ຫັ້ນອີກ 2 ຊົ່ວໂມງ ແລ້ວຍົນບໍ່ໄດ້ບິນ. ວ່າຂີ່ໄປຂີ່ມາ ວົນໄປວົນມາ ລົດມັນສວນ ລົດມັນສວນ ເຮັດເອງເນາະ ມັນຕັ້ງຢາກໄດ້ ດຽວນີ້ເຂົາໃຫ້ແຕ່ 10 ພັນເທົ່ານັ້ນ 10 ພັນແລ້ວເນາະ ກາຍຫຼຽນໜຶ່ງກໍບໍ່ໄດ້ ເຂົາເອົາໂລດ ເຂົາຮູ້ຫວາ ເຂົາຮູ້ລະ ບໍ່ ບັງເອີນ ເປັນຈັ່ງຊີ້ ມີຄົນດັງໆນະ ເຂົາມີແຕ່ 10 ພັນ ມັນກໍຄົນມາ ອັນນ່າ ມີອັນເງິນຫຼຽນເນາະ ເອົາມານັບກາຍຫຼຽນ 10 ພັນກໍຕ້ອງກາຍຫຼຽນໜຶ່ງກໍບໍ່ໄດ້ ກາຍເຊັນໜຶ່ງກໍບໍ່ໄດ້. ເພາະວ່າເຮົາ ເວລາເຮົາເຂົ້າໄປເດັກ ເຈົ້າຊິເອົາກັບເລີກໃສ່ ເຮົາເຮັດໃຫ້ມັນເອົາກັບເລີກໃສ່ ກັບເລີກໃສ່ ຕ່າງໃສ່ຕີບເລີຍ ເອົາແຕ່ເງິນສົດເທົ່ານັ້ນ ໃສ່ຊອງຈົດໝາຍ ໃສ່ເກັບເງິນສົດ. ມັນກໍຈື່ຢູ່ ເຮົາໃສ່ເສື້ອ ເພາະ 10 ນີ້ກໍຢາກດັງ 10